ສຳລັບຊ່ວງນີ້ເຮົາຈະມາສຶກສາກັນທີ່ກາບທອງຄຳເນາະ ກາບທອງຄຳ ຖືວ່າມື້ນີ້ເປັນຕະຫຼາດວັນຈັນ ສຳລັບຜູ້ທີ່ຍອມຮັບຄວາມສ່ຽງໄດ້ເທົ່ານັ້ນເນາະ ຈຶ່ງສາມາດວິເຄາະ ແລ້ວກະສາມາດອອກອໍເດີຕາມໄດ້ສວນໄດ້. ຖ້າຍອມຮັບຄວາມສ່ຽງບໍ່ໄດ້ ກໍເບິ່ງເປັນບົດຮຽນກ່ອນກໍໄດ້ເນາະ. ຕົ້ນທຶນຢູ່ທີ່ 250 ຕັ້ງເປົ້າໝາຍກຳໄລປະມານ 50 ຫຼຽນເທົ່ານັ້ນເນາະ 50 ຫຼຽນເທົ່ານັ້ນ ໄດ້ຫຼືເສຍ. ຖ້າວ່າເສຍກໍຍອມຮັບຄວາມສ່ຽງ 250 ນີ້ເນາະ. ຈະເປັນອໍເດີຕໍ່ໄປ ວ້າວ ຊ່ວງນີ້ຖືວ່າຫຼຸດໂຊນລົງມາ ແຕ່ວ່າຕອນນີ້ເຈີຈຸດກັບຕົວເນາະ. ມີຄວາມສ່ຽງຢູ່ຊ່ວງນີ້ເນາະ. ແນ່ນອນວ່າການລົງທຶນມີຄວາມສ່ຽງ ມີທັງໄດ້ ມີທັງເສຍ ເພາະສະນັ້ນເຮົາຕ້ອງໄດ້ລະມັດລະວັງໃນການອອກອໍເດີເນາະ. ຈາກຈຸດໆນີ້ນີ້ຫຼຸດລົງແລ້ວເນາະ ເອົາບໍ່ໃສ່ຊະ. ກໍຖືວ່າ ໂອ້ ແຮງຊື້ຜັກດັນຂຶ້ນໜ້ອຍໜຶ່ງ ແຕ່ວ່າແຮງຂາຍຍັງທຸບລົງ. ມາເອົາໄດ້ຕາມຊື້ໜຶ່ງກ່ອນເນາະ ຕາມຊື້ຂຶ້ນກ່ອນ ຕາມຊື້ຂຶ້ນກ່ອນ ຕາມແຮງຊື້. ເອົ້າ ຂຶ້ນໄປໃກ້ແນວຮັບເກົ່າເນາະ ຖືວ່າເປັນແນວຕ້ານ ຍັງລົງມາຕໍ່ເສີຍ ຈັງຫວະນີ້. ເນື່ອງຈາກວ່າເຫັນທີ່ວ່າມັນເປັນອິນເວີດນ້ອຍໆໜ້ອຍໜຶ່ງແລ້ວ ແຮງຊື້ຄ່ອນຂ້າງວ່າຜັກດັນຢ່າງຮຸນແຮງນະ. MACD ຄ່ອນຂ້າງວ່າເລີ່ມຂາວ ແຕ່ວ່າຊ່ວງນີ້ແນວໂນ້ມຂາລົງໜ້ອຍໜຶ່ງເນາະ ກໍເລີຍພາດໄປອໍເດີນີ້ນະ. ເອົາຄ້າງ ເອົ້າ ໂອ້ ໄດ້ຢູ່ບໍ່? ອາໂລ ໄດ້ຍິນບໍ່ທຸກຄົນ ໄດ້ຍິນບໍ່? ເມື່ອກີ້ຖືວ່າເນັດຫຼຸດເນາະ ເນັດຫຼຸດ. ວິນອາຈານ ວິນ ວິນອາຈານ ເມື່ອກີ້. ໂອ້ ລີດຂຶ້ນວິນເຊີຍເນາະ. ໂອ້ ເມື່ອກີ້ເນັດຫຼຸດເນາະ ເນັດຂອງອ້າຍຫຼຸດເມື່ອກີ້ນະ. ເມື່ອກີ້ຖືວ່າດີດຂຶ້ນມາວິນເຊີຍເນາະ ດີດຂຶ້ນມາວິນເຊີຍ. ດຽວນີ້ກຳລັງເທຣນຂາຂຶ້ນໄດ້ ເຮົາບໍ່ທັນອອກ ບໍ່ເປັນຫຍັງ. ອໍເດີຕໍ່ໄປ ຖືວ່າມັນດີດໃຫ້ວິນເມື່ອກີ້ເນາະ ແຕ່ວ່າເສຍດາຍເນັດຫຼຸດ ບໍ່ເປັນຫຍັງ. ເຈີຊ່ວງກັບຕົວເລີຍຊ່ວງນີ້ເນາະ ຊ່ວງກັບຕົວເລີຍ ຊ່ວງກັບຕົວຂຶ້ນງາມໆເລີຍ. ແຕ່ວ່າຂາຂຶ້ນກໍຂາຂຶ້ນງາມໆ ຂາລົງກໍຂາລົງງາມໆ. ໂອກາດນີ້ ໂອກາດທີ່ວ່າເຮົາຈະສ້າງກຳໄລໄດ້ເນາະ. ຈັງຫວະນີ້ ປາໂທ້ MACD ຈັງຫວະສອງ ຖ້າວ່າມັນບໍ່ຫຼຸດລົງມານີ້ ໂອກາດທີ່ວ່າຈະຂຶ້ນໄປຫາແນວຕ້ານສູງກໍມີໄດ໋. ຊ່ວງນີ້ຖືວ່າ ໂອ້ ຜັກດັນຂຶ້ນອີກເນາະ. ເພາະສະນັ້ນ ອໍເດີນີ້ຂໍຕາມຊື້ອີກໜຶ່ງອໍເດີກ່ອນ. ວ້າ ຖ້າປິດເຕັມນີ້ ທຸກຄົນກໍພິຈາລະນາເບິ່ງເນາະ ຖ້າວ່າປິດເຕັມນີ້ຈະຕາມໄດ້ຫຼືຈະສວນໄດ້ ແຕ່ວ່າມັນເປັນເທຣນຂາຂຶ້ນງາມໆຫັ້ນນະ. ເອີຍ ຂຶ້ນໄປຍັງຈະດີດລົງມາອີກເນາະ. MACD ກໍຂຶ້ນຈັງຫວະທີສາມ ຖ້າວ່າສັ້ນໆແນວນີ້ກໍມີໂອກາດຂຶ້ນໄປຕໍ່. ໂອ້ ທຸບລົງມາຊ້ຳເນາະ. ເນື່ອງຈາກວ່າມັນຍັງບໍ່ເຖິງຈຸດແນວຕ້ານໂຕເກົ່າແດ່ເນາະ. ບາດ ຂຶ້ນໄປ ຂຶ້ນໄປງາມໆ ຂຶ້ນໄປງາມ. ໂອ້ ຕຳເສັ້ນລາຄາປຶບ ດີດຂຶ້ນປັບ. ປາ ຄືບໍ່ດີດຂຶ້ນສົ່ງທ້າຍເນາະ. ເອີບ ຂຶ້ນໄປ ຂຶ້ນໄປ. ໂອ້ໂຫ ບໍ່ໄດ້ຊ້ຳເນາະ. ມັນດີດຊ່ວງກາງໆເດ້ເນາະ. ຖ້າມັນດີດຊ່ວງທ້າຍນີ້ວິນໄດ໋ເມື່ອກີ້ເນາະ. ມັນດີດຊ່ວງທ້າຍນີ້ວິນ ແຕ່ວ່າມັນດີດຊ່ວງກາງ ກໍເລີຍບໍ່ວິນຊ້ຳ. ພາດໄປເນາະ ວິນໜຶ່ງພາດໜຶ່ງ. ພາດ ຄືຍັງຂຶ້ນງາມໆຢູ່ຊ່ວງນີ້ເນາະ. ຂຶ້ນງາມ ຂຶ້ນແບບສະຫຼັບນີ້ບໍ່ໄດ້ນະ. ຂຶ້ນຊື້ເນາະ ຊື້ ຊື້ ຂໍຊື້. ໂອ້ ເພາະວ່າບໍ່ຢາກສວນເທຣນປານໃດເນາະ ມັນເປັນເທຣນຂາຂຶ້ນງາມໆຫັ້ນນະ. ວ່າ ຖ້າວ່າມັນເຮັດຈັ່ງຊີ້ມັນກໍເສຍຫາຍໄດ໋ ຂຶ້ນສະຫຼັບເນາະ ຂຶ້ນລະສະຫຼັບ ຂຶ້ນລະສະຫຼັບ. ເທຣນຂາຂຶ້ນງາມໆ ງາມໆ ງາມໆ ແລ້ວກໍຈົ່ງໃສ່ໄວ້ພ້ອມ. ປາດ ຂາຂຶ້ນແບບສະຫຼັບເນາະຊ່ວງນີ້. ຜັກດັນຂຶ້ນ ຜັກດັນຂຶ້ນ. ແຮງຊື້ມາໄດ້ ແຮງຊື້ມາໄດ້ ແຮງຊື້ມາ. ບໍ່ມາເນາະ. ປ້າ ຈັ່ງໃດວະ ໄປກາບອື່ນລອງເບິ່ງເດີ. ບໍ່ຄ່ອຍໝານປານໃດລະ. ມັນກໍເປັນເທຣນຂາຂຶ້ນງາມໆຢູ່ເນາະ ແຕ່ວ່າມັນຂາຂຶ້ນແບບສະຫຼັບ. ໂອ້ ແຕ່ວ່າທອງຄຳນີ້ຍັງງາມຢູ່. ມາເບິ່ງທອງຄຳນີ້ແຫຼະ. ເສຍດາຍທີ່ມັນເປັນຂາຂຶ້ນແບບສະຫຼັບໜ້ອຍໜຶ່ງເນາະ. ຈັງຫວະນີ້ແຮງຂາຍມາ ແຕ່ວ່າແຮງຊື້ຢ່າງຮຸນແຮງເນາະ ຊື້ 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 ເອົາ ຊື້ຄືເກົ່າ. ວ້າ ຕ້ອງຂຶ້ນໄປຕໍ່ລະ ແຮງຊື້ນີ້ເປັນເທຣນຂາຂຶ້ນງາມໆຢູ່. ຊິລົງມາສາມອໍເດີຊ້ຳບໍ່ຈັກ. ຂຶ້ນໄປກ່ອນ ຂຶ້ນໄປກ່ອນ ຂຶ້ນໄປ ຂຶ້ນໄປ. ບໍ່ລົງ ບໍ່ລົງ ສາມອໍເດີນີ້ບໍ່ລົງ. ເຈົ້າວ່າຂາຂຶ້ນຍັງງາມໆຢູ່. ຕາມຊື້ ຕາມຊື້ຈັງຫວະນີ້ນີ້ ຂໍຕາມຊື້ ຈັງຫວະນີ້ຕ້ອງວິນແລ້ວ. ໂອເຄ ຈັດໄປ. ຊິຜັກດັນລົງບໍ່ໄດ້ແລ້ວເນາະ. ມາ ກັບມາທີ່ 10 ຫຼຽນຄືເກົ່າ 10 ຫຼຽນຄືເກົ່າສຳລັບອໍເດີນີ້. ເນື່ອງຈາກວ່າເປັນເທຣນຂາຂຶ້ນງາມໆ ເຮົາກໍບໍ່ຢາກສວນບາດນີ້ເນາະ ພາດກໍໃຫ້ມັນພາດນ້ອຍໆຊະ. ປ້າ ຈັງຫວະນີ້ຍັງຈະຜັກດັນອີກບໍ່? ຖ້າຜັກດັນຍັງຊິຕາມເທຣນອີກແລ້ວນີ້. ມາ ຈັ່ງໃດກໍຕາມ ຍັງຕາມເທຣນຊື້ອີກໜຶ່ງອໍເດີອີກກ່ອນເນາະ ຈົນກວ່າມັນຈະກັບຕົວລົງມາ. ຖ້າມັນບໍ່ກັບຕົວລົງມານີ້ກໍຍັງຊື້ຂຶ້ນໄປ. ປາດ ລົງມາຫາຈັງຫວະເກົ່າຊ້ຳ. ບໍ່ໄດ້ຕິ. ຕາມໄປໄຊ ຂຶ້ນ ຂຶ້ນ ກັບຂຶ້ນໄປ. ພໍດີເລີຍ ຕາມໄປໄຊຈຸດນີ້ ຂຶ້ນໄປຫາເສັ້ນລາຄາ. ຖ້າທະລຸເສັ້ນລາຄານີ້ໄດ້ ໂອກາດສູງ. ບາດວ່າຈະປິດໄດ້ຄືເກົ່ານີ້ບໍ່ໄດ້ຕິເນາະ. ຂຶ້ນໄປກ່ອນ ຂຶ້ນໄປກ່ອນ ເອີ ນິ່ງໄວ້ ນິ່ງໄວ້ ເອີ ຂຶ້ນໄປແລ້ວຍັງລົງມາອີກ. ດີຂຶ້ນ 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 ດີຂຶ້ນ. ປາດ ມາສູງນີ້ເນາະ. ໂອ້ ມັນຕຳແນວຮັບສັ້ນໆແຄ່ນີ້ລະ ກັບຕົວຂຶ້ນແຕ່ຍັງລົງມາອີກ ທຸກຄົນເອີຍ. ຈັງຫວະນີ້ເຮັດໃຫ້ຜິດພາດໄປແລ້ວເນາະ. ອໍ ຈັງຫວະນີ້ເຮັດພາດໄປໜຶ່ງອໍເດີເນາະ ພາດໄປໜຶ່ງອໍເດີ. ອໍເດີນີ້ຂໍຜ່ານໄປໜຶ່ງອໍເດີກ່ອນຊະ ເນື່ອງຈາກວ່າພາດໄປສອງອໍເດີລະ ເລີຍຂໍຜ່ານໄປໜຶ່ງອໍເດີກ່ອນ. ປ້າ ອໍເດີນີ້ຄືມາຂຶ້ນສູງແທ້ບາດນີ້ເນາະ. ທັງໆທີ່ມັນຫຼຸດແນວລົງມາໜ້ອຍໜຶ່ງແລ້ວ ມັນຫຼິ້ນໄຊເວຊ່ວງນີ້ເນາະ ຫຼິ້ນໄຊເວ ເຮັດໃຫ້ເສຍຫາຍເລີຍ ຫຼິ້ນໄຊເວ. ນີ້ລະຈັ່ງວ່າໄຊເວເຮົາມັນຄາດການໄດ້ຍາກເນາະ. ບາງຄັ້ງມັນກໍເກັບໃນປາຍໄຊນ້ອຍໆ ເຮັດໃຫ້ເຮົາລັງເລຫັ້ນນະ. ຍິ່ງວ່າມັນເປັນໂດຈິນ້ອຍໆແບບນີ້ ກໍຍິ່ງລັງເລວ່າມັນຈະລົງມາຕໍ່ ຫຼືວ່າມັນຈະກັບຂຶ້ນໄປ. ແຕ່ວ່າຈຸດນີ້ນີ້ກໍເຄີຍຂຶ້ນໄປອີກເນາະ ເຄີຍຂຶ້ນໄປແລ້ວກໍລົງມາສອງອໍເດີກ່ອນ. ເພາະສະນັ້ນຖ້າວ່າອໍເດີນີ້ບໍ່ເຕັມນີ້ ມີໂອກາດລົງມາຕໍ່ອີກໜ້ອຍໜຶ່ງ. ບໍ່ຟ້າວປິດເຕັມ ມາ ບໍ່ຟ້າວປິດເຕັມນີ້ຈະຕາມຂາຍໜຶ່ງອໍເດີກ່ອນເນາະ. ໂອ້ຍ ລົງມາເຕັມກ່ອນລະບາດນີ້. ປ້າ ຊິລົງມາຕໍ່ອີກໜ້ອຍໜຶ່ງ ກະດີແທ້ມາໃຫ້ຢູ່ກາງໆນີ້ເນາະ. ກາງໆນີ້ມັນຈະລົງແບບປິດເຕັມ ຄືຄ້າຍໆແບບນີ້ເນາະ. ເພາະວ່າມັນຄ້າຍໆກັນ ສອງສາມບ່ອນນີ້ ໜຶ່ງ ສອງ ສາມນີ້ນະ ມັນຂຶ້ນໄປແລ້ວກໍມັນລົງມາປະມານສອງສາມອໍເດີ ແລ້ວມັນຈະຂຶ້ນໄປຕໍ່. ແຕ່ວ່າອໍເດີນີ້ມັນຢາກປິດໃກ້ໆເຕັມແລ້ວເນາະ. ໂອ້ ລົງກ່ອນ ລົງກ່ອນ. ນີ້ລະມັນປິດເຕັມເກີນໄປ. ເອີ ລົງມາ ລົງມາ ວິນກ່ອນ ວິນກ່ອນ ວິນ. ໂອເຄ ເກືອບໄປແລ້ວເນາະ. ຄ້າຍໆກັນເລີຍ ເບິ່ງເດ້ ຄ້າຍໆກັນເລີຍ. ອໍເດີນີ້ ອໍເດີນີ້ເນາະ ມັນລົງມາໃກ້ໆກັນ. ຕະຫຼາດມັນຢາກກັອບປີ້ກັນໜ້ອຍໜຶ່ງເນາະ ກັອບປີ້ກັນໜ້ອຍໜຶ່ງ. ຂຶ້ນໄປແລ້ວກໍລົງມາ ຂຶ້ນໄປແລ້ວກໍລົງມາ. ມາຫຼິ້ນໄຊເວຢູ່ຊ່ວງນີ້ນີ້ກະຖືວ່າເປັນຈຸດທີ່ວ່າເຮົາຕ້ອງໄດ້ໃຊ້ແນວຮັບແນວຕ້ານໜ້ອຍໜຶ່ງ. ໂອ້ ມີການຍໍລົງ. ມາ ຂໍຊື້ໜຶ່ງອໍເດີເນາະ ອໍເດີນີ້ຊື້ໜຶ່ງອໍເດີ. ໂອ້ ທັນຢູ່ບໍ່? ບໍ່ທັນເນາະ. ປ້າ ເນື່ອງຈາກຍໍໃສ່ແລ້ວມັນຂຶ້ນໃກ້ໆ ມີໂອກາດທີ່ວ່າຈະຫາແນວຕ້ານກ່ອນ ເພາະມັນເຄີຍປິດເຕັມຢູ່ຊ່ວງນີ້ເນາະ. ໂອ້ ແຕ່ວ່າອໍເດີນີ້ຄືກັບລົງມາແຮງແທ້. ໜ້າຈະປິດຊື້ໄດ້ນະ ອໍເດີນີ້ໜ້າຈະປິດຊື້ໄດ້ນະ. ໂອກາດປິດຊື້ໄດ້ສູງ ເພາະມັນຍັງບໍ່ເຖິງທີ່ວ່າຈຸດແນວຕ້ານ. ວ້າ ວ້າ ຊິລົງມາເສີຍ. ໂອ້ ລົງມາເສີຍເນາະ. ປາໂທ້ ອັນຕະລາຍເລີຍ. ຈຸດນີ້ເປັນຈຸດອັນຕະລາຍເລີຍ. ຫຼິ້ນທີ່ໂຊນແນວຮັບແນວຕ້ານຊ່ວງນີ້ເລີຍ. ໂຊນລາຄາເຂດນີ້ໂພດເນາະ ມັນຫຼິ້ນເນາະ. ຫຼິ້ນລາຄາສັ້ນໆໂພດນະ ລົງມາສັ້ນໆ ແລ້ວກໍຂຶ້ນໄປສັ້ນໆ ແລ້ວກໍລົງມາ ແລ້ວກໍຂຶ້ນໄປ. ຖ້າມັນຫຼິ້ນສະຫຼັບຢູ່ຊ່ວງນີ້ນີ້ ກໍຈະຕາມຊື້ໜຶ່ງອໍເດີ. ໂອ້ ນະ ລົງມາເປະເລີຍ. ປາ ດີແທ້ ໃຫ້ມັນປິດເຕັມກ່ອນເນາະ ປິດເຕັມມັນຈຶ່ງບໍ່ລົງມາເກັບປາຍໄສ້ນະ. ແຕ່ອັນນີ້ມັນຍັງຈົ່ງປາຍໄສ້ໄປອີກ. ໂອ້ຍ ວ້າ ຈະຫຼຸດລົງມາແລ້ວ. ປາດ ເວລາເຮົາອອກອໍເດີ ຫຼຸດລົງມາຊ້ຳເນາະ ຫຼຸດແນວຮັບລົງມາແລ້ວບາດນີ້ ສ່ຽງຫຼຸດແນວຮັບມາແລ້ວ. ເພາະຈຸດນີ້ມັນເຄີຍຂຶ້ນໄປເນາະ ເຮົາກໍເລີຍຊື້ໜຶ່ງອໍເດີ. ປາດ ຫຼຸດລົງມາ ຈັງຫວະນີ້ກໍຖືວ່າເສຍຫາຍໄປ. ເມື່ອໃດມັນເຄີຍມີແນວຮັບຫຼາຍໆຄັ້ງເລີຍ ທີ່ວ່າມັນບໍ່ຫຼຸດລົງມາໄດ້ ແຕ່ວ່າອໍເດີນີ້ມັນຮຸນແຮງເກີນ ຫຼຸດລົງມາໄດ້ເສີຍ. ໂອ້ ຫຼຸດລົງມາແລ້ວ ລະຂຶ້ນໄປອີກນະ ຫຼຸດມາແລ້ວ ລະຂຶ້ນໄປອີກ ເຮັດໃຫ້ອັນຕະລາຍຢູ່ເນາະ. ມາ ເອົາເລີຍນີ້ ຂາຍໜຶ່ງອໍເດີ ຂຶ້ນສູງເກີນໄປລະ. ຂາຍໜຶ່ງອໍເດີ ມັນຄ່ອນຂ້າງວ່າຂຶ້ນສູງເກີນໄປ. ຖ້າຊ່ວງໄຊເວນີ້ຄ່ອນຂ້າງວ່າຊິສະຫຼັບຫຼາຍ. ປາດ ຂຶ້ນສູງປານນັ້ນ ຍັງຈະຂຶ້ນໄປຕື່ມ. ບໍ່ໄດ້ຕິ ບໍ່ໄດ້ຕິ ບໍ່ໄດ້ຕິ. ລົງກ່ອນ ລົງກ່ອນ ລົງກ່ອນ. ເກັບປາຍໄສ້ແຖວນີ້ກ່ອນນະ. ໂອ້ ຈະນິ່ງເລີຍບາດນີ້. ອໍເດີທີສາມແລ້ວຈັກນີ້. ລົງກ່ອນ ລົງກ່ອນ ລົງກ່ອນ. ໜ້ອຍດຽວກໍລົງ ລົງໜ້ອຍໜຶ່ງ. ໂອ້ ຂຶ້ນນິ່ງເລີຍ. ອາໂທ້ ໂອ້ ອໍເດີທີສອງແລ້ວເນາະ. ວ່າມັນຈະນິ່ງ ມັນກໍນິ່ງເກີນເນາະ. ຕອນເຮົາຊື້ຄືບໍ່ຂຶ້ນນິ່ງໃຫ້ໄດ້ເນາະ. ເກີນໄປ ເກີນໄປ. ບັດມັນຈະນິ່ງ ມັນກໍນິ່ງໂຫດໂພດ. ບັດຂາຍຫຼຸດລົງມາ ຕອນເຮົາຊື້ພັດຫຼຸດລົງມາເນາະ ຕອນເຮົາຂາຍນິ່ງເລີຍ ຂາຍຕໍ່ເດີນີ້ນະ ຂາຍຕໍ່ ຂາຍຕໍ່. ອ້າຍ ບໍ່ໄດ້ເນາະ ຕ້ອງໄດ້ປ່ຽນກາບແທ້ໆລະ ຖ້າບໍ່ລົງມາຕໍ່ ເອົາເດີນີ້. ເອົາ ແຮ່ງຂາຍ ຫຼຸດລົງມາ. ລາຄາຕ່ຳສຸດນີ້ຍັງຫຼາຍເນາະ MACD ກໍຍັງມີການຕັດລົງມານີ້. ລົງມາງາມໆເດ້ ງາມໆເດ້. ນີ້ໄວ້ກ່ອນ ລົງມາຫາເສັ້ນລາຄາເກົ່ານີ້ກໍໂອເຄຢູ່ເດ້. ເສັ້ນລາຄາເກົ່າກໍຍັງໄກຢູ່. ມາ ຈັງຫວະນີ້ຈັດໄປໜຶ່ງອໍເດີ ໂອເຄ. ຖ້າພາດສອງອໍເດີລະວິນ ພາດສອງອໍເດີລະວິນ ກໍມີໂອກາດກຳໄລຢູ່. ມັນຄ່ອນຂ້າງວ່າຫຼິ້ນໄຊເວເດ້ທຸກຄົນ. ຖ້າວ່າອໍເດີໃດບໍ່ໝັ້ນໃຈແລ້ວກໍເບິ່ງໄປກ່ອນກໍໄດ້ເນາະ. ຫຼິ້ນຊ່ວງໄຊເວນີ້ມັນຄ່ອນຂ້າງວ່າອັນຕະລາຍ. ປາດ ຈັງຫວະນີ້ກໍຖືວ່າແຮ່ງຂາຍທຸບລົງມາອີກເນາະ. ຂໍຂາຍອີກໜຶ່ງອໍເດີກ່ອນ. ປາດ ແຮ່ງຊື້ຢູ່ຂຶ້ນໄປ ແຕ່ແຮ່ງຂາຍນີ້ກໍຂໍຂາຍ. ຂຶ້ນໆລົງໆ ຂຶ້ນໆລົງໆ. ປາດ ວ່າຈະເປັນຄູ່ສອງຊ້ຳຈັກ. ເນື່ອງຈາກວ່າ MACD ກໍແຮ່ງຂະໜານກັນລົງຢ່າງງາມເລີຍ. ເພາະສະນັ້ນຕາມຂາຍເລີຍອໍເດີນີ້. ຫຼຸດລົງມາ ຫຼຸດລົງມາ. ປິດຢູ່ແຖວນີ້ກໍຍັງພໍໄຄເນາະ. ປິດແຖວນີ້ກໍພໍໄຄຢູ່. ນິ່ງໃຫ້ບັດໜຶ່ງແດ່ ເພາະວ່າເຮົາຂາຍ ອໍເດີນີ້ເຮົາຂາຍ. ນິ່ງຄືອໍເດີນີ້ນະ ນິ່ງໆໄວ້ ຈ້ຳວິສຸດທ້າຍເລີຍ. ນິ່ງໆ ຈ້ຳວິສຸດທ້າຍ ນິ່ງໆ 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 ໂອເຄ. ຖ້າວ່ານິ່ງຈັ່ງຊີ້ກໍໄຄແດ່ເນາະ. ນິ່ງແບບນິ່ງໃຫ້ມີກຳໄລ. ຫຼຸດຂຶ້ນໄປອີກແລ້ວເນາະ ຈັງຫວະນີ້ ຫຼຸດຂຶ້ນໄປອີກແລ້ວ. ແຕ່ວ່າບໍ່ຍອມ ແຕ່ວ່າຈະຕັດລົງງາມໆບໍ່? ຫຼຸດລົງມາ. ໂອ້ ຫຼຸດລົງມາອີກ ຕາມແນວໂນ້ມແຮ່ງຂາຍເລີຍ. ຫຼຸດລົງມາ ທຸບລົງມາເນາະ ແຮ່ງຂາຍທຸບລົງ. ໂອ້ ຢ່າຟ້າວລົງຈັງຫວະສອງ. ອ້າຍ ມັນລົງມາຫຼິ້ນຈັງຫວະສອງເມື່ອກີ້ເນາະ. ປາດ ເອົາເດີນີ້ ຄ່ອນຂ້າງວ່າຍັງແນວໂນ້ມຂາລົງຢູ່ ກໍມີໂອກາດສູງຢູ່ເນາະ. ແນວໂນ້ມຂາລົງຍັງມາຢູ່ ສະນັ້ນຕາມຂາລົງກ່ອນ. ຢ່າໄດ້ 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 ນິ່ງໄປກ່ອນ. ລົງມາໄດ້ເນາະ ແຕ່ຫ້າມຂຶ້ນໄປ. ຖ້າຂຶ້ນໄປນີ້ກໍຈຸດອັນຕະລາຍເລີຍ. ແນວຮັບພໍດີເລີຍເນາະ ພໍດີແນວຮັບລາຄາເກົ່າເລີຍ. ຫຼຸດລົງມາໄດ້ ວິນ ເອົາເດີນີ້ນະ. ຖ້າຫຼຸດລົງມາໄດ້ກໍຖືວ່າວິນງາມເນາະ. ໂອເຄ ກໍຖືວ່າວິນງາມ. ຊ່ວງທີ່ວ່າຕາມແນວຮັບແນວຕ້ານ ແຕ່ວ່າມັນກໍຫຼຸດແນວຮັບແນວຕ້ານລົງມາແລ້ວ ເປັນເທຣນແລ້ວເນາະ ຊ່ວງນີ້ເນາະ. ປາ ຖ້າວ່າເປັນເທຣນງາມໆ ລົງມາງາມໆນີ້ ເປັນຕະຫຼາດທີ່ສ້າງເງິນນີ້ແຫຼະ. ອໍເດີນີ້ຕາມຂາຍໜຶ່ງອໍເດີ ຕາມຕະຫຼາດຂາລົງຢ່າງສວຍງາມ. ຫວັງວ່າຈະເປັນຂາລົງງາມໆໃຫ້. ປາດ ຈິຂຶ້ນພັກຕົວກໍຊ້ຳ ຈົ່ງໄປໃສ່ຢູ່ ໂອກາດທຸບລົງມາ. ແຮງຂາຍ ລົງອີກໜ້ອຍໜຶ່ງ ໄປໃສ່ ມີໂອກາດທີ່ວ່າຈະຕາມກຳໄລຕາມເປົ້າໝາຍ. ສວຍໆ ສວຍໆ ງາມໆ ງາມໆ. ປິດໄປໃສ່ກ່ອນ ຫຼືວ່າຈະນິ່ງໄວ້ກໍດີ. ຢ່າ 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 ນະ ງາມໆ ມາ. ໂອ້ ຢ່າ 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 ປາດ ວິສຸດທ້າຍເນາະ ຂ້ອຍບໍ່ໃຫ້ວິນຊະເນາະ. ໜ້ອຍດຽວ ໜ້ອຍດຽວ ຈັງຫວະນີ້ນະ ໜ້ອຍດຽວ ເຮັດໃຫ້ເສຍຫາຍເນາະ ທັງໆທີ່ມັນຈະລົງມາເກັບປາຍໄສ້ລະ. ປາດ ແຕ່ຍັງເປັນຂາລົງມາອີກເນາະ ເປັນຂາລົງມາອີກ. ຂໍຕາມເທຣນຂາຍອີກໜຶ່ງອໍເດີເນາະ. ໂອ້ ບໍ່ຢາກສວນເທຣນປານໃດ ບໍ່ຢາກສວນເທຣນປານໃດ. ເອົ້າ ປາດ ວ່າຊິສະຫຼັບຊ້ຳ. ມັນຫຼຸດປາຍໄສ້ລົງມາແລ້ວນະນີ້ ເທຣນຂາລົງງາມໆຢູ່. ລົງມາຕໍ່ ລົງມາຕໍ່ ລົງມາຕໍ່. ແຮງຂາຍນີ້ກໍເຂົ້າມາແດ່. ປາດ ມັນຈະຂຶ້ນກໍຂຶ້ນເກີນໄປເນາະ ຈົນກິນໄດ້. ລົງມາອີກໜ້ອຍໜຶ່ງ ວິນ ໂທ້ ວິນໄປເລີຍ. ຈວດລົງມາໃຫ້ໄດ້ເນາະ ທຸບໆລົງມາຈັງຫວະນີ້ນະ ຖືວ່າມີກຳໄລເນາະ ກຳໄລຕາມເປົ້າໝາຍແລ້ວບໍ່ຈັກນີ້. ໂອ້ ໄດ້ຕາມເປົ້າໝາຍແລ້ວເນາະ ຕັ້ງເປົ້າ 50 ມື້ນີ້ບວກມາ 62. ກໍຖືວ່າ ໂອ້ ຊ່ວງນີ້ເຮົາວິນສາມອໍເດີຕິດພຸ້ນແຫຼະນີ້ ວິນສາມອໍເດີຕິດ ແຕ່ພາດສູງສຸດແມ່ນສອງອໍເດີຕິດເນາະ ພາດສູງສຸດແມ່ນສອງອໍເດີຕິດ. ກໍຖືວ່າກຳໄລຕາມເປົ້າໝາຍເນາະທຸກຄົນເນາະ. ອັນນີ້ແຫຼະສຳລັບການເທຣດທີ່ວ່າຕາມເທຣນໄດ້ ການຕາມເທຣນມັນກໍບໍ່ພາດຫຼາຍເນາະ ພາດສູງສຸດສອງອໍເດີ ຊ່ວງທີ່ວ່າມັນເປັນເທຣນແທ້ໆນະ. ຖ້າວ່າຊ່ວງເຮົາເທຣດຊ່ວງນີ້ມັນສະຫຼັບໄປສະຫຼັບມານີ້ກໍອັນຕະລາຍຢູ່ ເປັນຕະຫຼາດທີ່ວ່າທຳເງິນໄດ້ຍາກສຸດໆແຫຼະນະ ຂຶ້ນໆລົງໆ ຂຶ້ນໆລົງໆແບບນີ້ນະ ເສຍຫາຍສຸດໆລະ. ຖ້າວ່າເທຣນກໍເປັນເທຣນງາມແບບນີ້ນີ້ ພາດບໍ່ເກີນສອງອໍເດີນີ້ ມັນກໍມີກຳໄລນະ ເພາະວ່າເຮົາໃສ່ການຄູນເງິນຂຶ້ນໜ້ອຍໜຶ່ງ. ເອົາ ສຳລັບມື້ນີ້ກໍຖືວ່າກຳໄລຕາມເປົ້າໝາຍເນາະທຸກຄົນເນາະ ກຳໄລຕາມເປົ້າໝາຍ. ກໍຫວັງວ່າທຸກຄົນນີ້ທີ່ວ່າຮັບຄວາມສ່ຽງໄດ້ ເທຣດນຳກັນ ໜ້າຈະກຳໄລຕາມເປົ້າໝາຍຄືກັນເນາະ. ກໍເຮັດໃຫ້